ສະບາຍດີ ມາແຕ່ແກ່ມັນບໍ່? ເອີຍ ມາແຕ່ແກ່ກ້ວຍ. ໂອ້ ໄດ້ຊື້ເກີບມາໃຫ້ລູກຊາຍບໍ່? ບໍ່ ຫວຽດໃຫ້ ຫວຽດເອົາໃຫ້. ໄປຮອດຊາຍແດນພຸ້ນບໍ່? ຮອດລະບາວ ໄປລະບາວພຸ້ນ. ໂດຍ. ກະບໍ່ເຫັນໂທ ໂທກະບໍ່ມີໂທລະສັບ. ໂອ້ ແມ່ນແລ້ວເນາະ ເຈົ້າບໍ່ໄດ້ມີໂທລະສັບເນາະ. ໂດຍ. ທາງນ້ອງອາເຈືອງເພິ່ນບໍ່ມີໂທລະສັບພີ່ນ້ອງ ແນວນີ້ແຫຼະຕິດຕໍ່ກັນຍາກພີ່ນ້ອງ. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ພົບເຈີກັນຊ່ວງເຊົ້າໆເນາະ ພີ່ນ້ອງເອີຍ ກະມາຫາທາງອາເຈືອງອີກກ່ອນ ພີ່ນ້ອງເອີຍ. ເປັນຈັ່ງໃດ ຢູ່ເຮືອນຢູ່ຊານຢູ່ບໍ່ເນາະ? ຄືງຽບສະໝ້ອຍຢູ່ແທ້. ໜ້າຈະບໍ່ຢູ່. ເຮັດຫຍັງອະ? ສະບາຍດີ. ສະບາຍດີ. ເອີ ຍິ້ມເລີຍ. ອາເຈືອງໄປໃສ? ໄປແກ່ກ້ວຍ. ໄປແກ່ກ້ວຍອີກແລ້ວ. ມື້ວານນີ້ມາຈັກໂມງ ອາເຈືອງ? 10 ໂມງ. 10 ໂມງ. ອ່ະ ໜີບໄມເລີຍ. ອ່ະ ປີ້ງໝູ ອ້າຍຊື້ມາຝາກ. ຂອບໃຈເດີ. ໂດຍ. ໄປຈັກມື້ເພິ່ນໄປ? ໄປສອງມື້ນີ້. ໄປບໍ່ ອັນແບບວ່າຕ້ອງມີກຳນົດຄືກັນບໍ່? ເພິ່ນໄປຈັກມື້ ໄປແກ່ກ້ວຍ ຫຼືວ່າໄປທຸກມື້ບໍ່? ບໍ່. ຄັນກ້ວຍເບິດແລ້ວກໍບໍ່ໄດ້ໄປ? ໂດຍ. ໄດ້ຂອງຫຼິ້ນໃໝ່ແລ້ວເນາະ. ໂດຍ. ເພິ່ນໄປແຕ່ເຊົ້າພຸ້ນແຫຼະນີ້ເນາະ. ແຕ່ 5 ໂມງ. ໄປແຕ່ 5 ໂມງພຸ້ນ. ໂດຍ. ກິນເຂົ້າເຊົ້າແລ້ວບໍ່? ຍັງ. ຮະ? ຍັງ. ຍັງບໍ່ທັນກິນ. ໂດຍ. ຈັກກິນອີ່ຫຍັງ ອາເຈືອງກໍໄປ ໄປຫາ ອາເຈືອງໄປແລ້ວບໍ່ຈັກຄວາມຊິເຮັດກິນເນາະ. ໂດຍ. ລູກບໍ່ຢູ່ພີ່ນ້ອງເອີຍ. ຖ້າອາເຈືອງມາພຸ້ນແລ້ວຈັ່ງໄດ້ກິນນີ້ເນາະ. ໂດຍ. ເຂົ້ານ້ຳໜຶ້ງແລ້ວບໍ່ຊະ? ໜຶ້ງແລ້ວ. ນັ່ງໄວຢູ່ດີເນາະ. ໂດຍ. ໄດ້ຈັກເດືອນແລ້ວນະ? 6 ເດືອນກໍຮອດ 7 ເດືອນນີ້ນະ. ໂອ້ 6 ເດືອນ 7 ເດືອນນັ່ງແລ້ວເນາະ. ໂດຍ. ຈັກໜ້ອຍກໍຄານເດ້. ຢູ່ເອົາລູກນີ້ແຫຼະເຈົ້າເນາະ. ໂດຍ. ໄປໃສບໍ່ໄດ້. ຂີ້ມູກໄງ. ເປັນຫວັດບໍ່? ບໍ່ສຳບາຍບໍ່? ເປັນຫວັດ. ລຸງແດ່ ລຸງເຈົ້າກໍໄປບໍ່? ຢູ່ເຮືອນ. ລຸງເຈົ້າຢູ່ເຮືອນ. ໂດຍ. ອົມລູກ. ລູກເພິ່ນບໍ່ຢູ່ແລ້ວ ບໍ່ມີຜູ້ເອົາບໍ່? ໂດຍ. ໄຫ້ເນາະ ເພິ່ນໄຫ້ອີ່ຫຼີລາວ. ໄຫ້ ຄິດຮອດແມ່. ໄຫ້ກະດອກກະເດຍພີ່ນ້ອງ ຢູ່ໃກ້ກໍບໍ່ໄດ້. ໂດຍ. ລູກເຈົ້າຍາມມື້ຄືນເພິ່ນກໍໄຫ້ຢູ່ບໍ່? ບໍ່. ບໍ່ໄຫ້. ໂດຍ. ຮູ້ເນາະ. ໂດຍ. ຫຼິ້ນລົດກໍເປັນແຫຼະເນາະ. ໂດຍ. ໄປແຕ່ 5 ໂມງ ເພິ່ນໃຫ້ເປັນມື້ບໍ່ ຫຼືເພິ່ນໃຫ້ເປັນໂລ ເຮົາແກ່ກ້ວຍ? ເປັນມື້. ໃຫ້ເປັນມື້. ໂດຍ. ມື້ລະຄັນລົດ. ມື້ລະຄັນລົດ. ໂດຍ. ເຈົ້າແລະ ເຈົ້າກໍເຄີຍໄປຢູ່ບໍ່? ບໍ່ ບໍ່ເຄີຍໄປ. ແຕ່ທັນໄດ້ມີລູກມີຫຍັງນີ້ ເຈົ້າເຮັດວຽກເຮັດງານຫຍັງຊະ? ເຮັດມັນຕົ້ນ ແລ້ວກໍ ເຮັດມັນຕົ້ນ ແລ້ວກໍເຮັດໄຮ່. ໄປຮັບຈ້າງໄອ້ກົດມັນຕົ້ນບໍ່? ໂດຍ. ຫຼືວ່າເຮັດຂອງເຈົ້າຂອງເອງ? ເຮັດເຈົ້າຂອງກໍໜ້ອຍດຽວ ເຮັດຮັບຈ້າງ. ໃນປີນີ້ເຈົ້າກໍເຮັດບໍ່? ປີນີ້ກໍເຮົາກໍເຮັດ. ຂາຍແລ້ວ? ຍັງ. ຂາຍນີ້ເອົາແກ່ໄປຂາຍຢູ່ໂຮງງານມັນພຸ້ນບໍ່? ໂດຍ. ແກ່ໄປຂາຍຢູ່ໂຮງງານມັນຕົ້ນ ໂຮງງານໃຫຍ່ໆພຸ້ນບໍ່? ໂດຍ ໂຮງງານອັນນີ້ລະກໍເຮົາຂາຍ. ອໍ ລູກແກ່ໄປຂາຍຢູ່ເທິງພີ້. ໂດຍ. ກໍດຽວວ່າຢູ່ອັນບ້ານອັນດຸມບ້ານແກ້ງທອງລົງ ເຄີຍໄປຢູ່ບໍ່? ບໍ່ເຄີຍ. ໂຮງງານມັນຕົ້ນໃຫຍ່ໆຫັ້ນນະ? ບໍ່ເຄີຍໄປ. ຈົ່ງຊິເຄີຍໄປແທ້ຈະ ບໍ່ເຄີຍເນາະ. ໂດຍ. ເອົ້າ ມາແລ້ວບໍ່? ສະບາຍດີ ສະບາຍດີ. ມາແຕ່ແກ່ມັນບໍ່? ເອີຍ ມາແຕ່ແກ່ກ້ວຍ. ໂອ້ ໄດ້ຊື້ເກີບມາໃຫ້ລູກຊາຍບໍ່? ບໍ່ ຫວຽດໃຫ້. ຫວຽດເອົາໃຫ້. ໂດຍ. ໄປຮອດຊາຍແດນພຸ້ນບໍ່? ຮອດລະບ່າວ. ໄປລະບ່າວພຸ້ນ. ໂດຍ. ເປັນແນວໃດ ໄດ້ຝັນດີອີກຢູ່ບໍ່? ບໍ່. ບໍ່ຝັນແລ້ວ. ເອົາໃສ່ໃຫ້ລູກເບິ່ງດູ. ເສື້ອອ່ານ. ຍັງນ້ອຍຢູ່. ຍັງນ້ອຍ. ຫວຽດໃຫ້ແລ້ວກະ ລາວວ່າຢາກໃຫ້ສອງເສື້ອ. ແກ່ບໍ່ໄດ້. ເພິ່ນວ່າຊິເອົາສອງເສື້ອໃຫ້. ໂດຍ. ໃຫ້ເຈ້. ໄດ້ຢູ່ບໍ່? ພໍດີບໍ່ກັບຕີນເພິ່ນ? ໃຫຍ່. ໃຫຍ່ເນາະ. ໂດຍ. ໃຫຍ່ແທ້ ໄດ້ຢູ່ດອກ. ພໍດີແລ້ວຮະ. ໄປຄູ່ມື້ບໍ່? ຫາກະສອງມື້ນີ້. ມື້ອື່ນກໍໄປບໍ່? ຈັກແຫຼະ ຢ້ານຄັນວຽກໝົດກ້ວຍແລ້ວກະພັກ. ລົດນີ້ເຮົາເອົາລົດເຮົາເອງບໍ່ໄປ? ລົດມັນ. ເປັນລົດຫວຽດເອງເນາະ. ໂດຍ. ອັນເອົາໄມ້ນຳເມຍເຈົ້າມາໜີບໃສ່ກັນ. ມາມື້ວານ ເຂົ້າມາມື້ວານນີ້ກໍບໍ່ພໍ້ໄປແກ່ກ້ວຍວ່າ. ໂດຍ. ເພິ່ນອົມເກີບແລ້ວ ເອົາອອກ ນີ້ໃຫ້ເພິ່ນອົມເດີ ມັນເປື້ອນ. ເຈັບໜັກໄປຫຼາຍເຕີບພີ່ນ້ອງເອີຍ ງວດນີ້. ວ່າໄດ້ໃສ່ໄປອັນເບິດພໍດີ 900,000 ພີ່ນ້ອງເອີຍ. ໂດຍ. ໃສ່ປອງລະ ປ່ອງລະ 150,000. ຫາຍຈ້ອຍພີ່ນ້ອງເອີຍ ມາຕາມເລກໄທອີກ ຕາມເລກໄທອີກກະບໍ່ຖືກ ອອກເລກແມວ. ໂດຍ. ເຈົ້າຖືກບໍ່ເຈົ້າ? ບໍ່ຖືກ. ບໍ່ຖືກເນາະ. ໂດຍ. ເຈົ້າກໍຊື້ເລກເຜິ້ງກັບເລກປາແກງຫັ້ນແຫຼະ. ໂດຍ. ປາແກງຮູ 5,000. ໃສ່ເລກເຜິ້ງປ່ອງ 30. ໂດຍ. ໄປຈ້ອຍເນາະ. ໂດຍ. ເອົາໃໝ່ ມື້ອື່ນເອົາໃໝ່. ໂດຍ. ກໍໄປຖືກທຸກງວດ ເງິນກໍໂຢເນາະ. ບໍ່ຕ້ອງໄປແກ່ກ້ວຍແລ້ວ ເຈົ້ານັ່ງຊົງຢູ່ນີ້ແຫຼະ. ໂດຍ. ນັ່ງເປັນຮ່າງຊົງຢູ່ນີ້ແຫຼະ ບໍ່ອຶດດອກຜູ້ມາຫານະ. ໂດຍ. ມັນຕ້ອງ ໃຜຊິບອກແມ່ນຕະຫຼອດເນາະ. ໂດຍ. ຂະໜາດອາຈານເພິ່ນແທ້ໆ ເພິ່ນກໍຍັງບອກຜິດບອກຖືກພີ່ນ້ອງເອີຍ. ນີ້ແຫຼະ ການພະນັນພີ່ນ້ອງເອີຍ. ມັນຕ້ອງມີໄດ້ມີເສຍ ມີແຕ່ໄດ້ຕະຫຼອດ ມັນກໍໃຜຊິມາເຮັດນຳເນາະ. ໂດຍ. ຕາມເບິ່ງອີກ ເລກເຜິ້ງນີ້ພີ່ນ້ອງເອີຍ. ມີ FC ຂ້ອຍລົງຄລິບໄປ FC ເພິ່ນໂທມາຫາ ນ້ອງອາຈຽງບອກເລກເຜິ້ງ ເລກປາແກງນີ້ມັນຄືເລກອີຫຍັງ ເພິ່ນວ່າ. ມີຄົນໄທເພິ່ນບໍ່ຮູ້ເດ້ ເພາະວ່າ FC ທາງຄົນໄທເພິ່ນບໍ່ໄດ້ຊື້ເປັນໂຕສັດຄືເຮົາເດ້. ໂດຍ. ເພິ່ນຊື້ເປັນໂຕເລກເລີຍ. ໂດຍ. ມັກເລກຫຍັງເພິ່ນກໍບອກໃຫ້ຈົດເລກນັ້ນໂລດ ເພິ່ນບໍ່ໄດ້ບອກວ່າເອົາເລກແບ້ ເອົາເລກອັນໄກ່ ເລກໝູ ເລກຫຍັງ ເພິ່ນບໍ່ໄດ້ບອກແນວນັ້ນເດ້. ໂດຍ. ມີແຕ່ວ່າບອກເປັນໂຕເລກເອົາໂລດ ເຮົາອາດບອກເປັນໂຕສັດເນາະ. ໂດຍ. ຢູ່ພີ້ບອກເປັນໂຕສັດເອົາພີ່ນ້ອງເອີຍ. ຖືວ່າຖືກສອງງວດຊ້ອນ ງວດທີສາມກະຜິດຫວັງຕາມໆກັນໄປຫຼາຍຢູ່ພີ່ນ້ອງ. ບໍ່ເປັນຫຍັງເນາະ. ເມຍຖ້າກິນເຂົ້າຢູ່ຫະ ເມຍຍັງບໍ່ໄດ້ກິນເຂົ້າເຊົ້າຢູ່ຫະ. ບໍ່ໄດ້ຊື້ຫຍັງມາສູ່ເມຍກິນບໍ່ຊະ? ບໍ່. ບໍ່ໄດ້ຊື້ຫຍັງຊ້ຳ. ໂດຍ. ເອົາ ບັດສົມມຸດວ່າເຈົ້າໄປພຸ້ນແຫຼະ ເຈົ້າແກ່ກ້ວຍໄປ ລົດເພິ່ນໃຫ້ເອົາມາເຮືອນພີ້ບໍ່ລົດ? ບໍ່ ເຂົາມາສົ່ງ. ເຂົາມາສົ່ງ. ໂດຍ. ຕອນໄປນະ ເຂົາໃຫ້ເອົາລົດຈັກຄົນລະຄັນໄປ. ໂດຍ. ຕອນໄປລະເຂົາເອົາລົດມາພີ້ ລະໃຫ້ເຮົາແກ່. ເຂົາເອົາລົດຂຶ້ນ ລົດມາ. ໂດຍ. ແລ້ວກະໄປພ້ອມກັນຢູ່ສວນ. ກະດຽວວ່າເພິ່ນມາຮັບເຈົ້າ ແລ້ວໃຫ້ເຈົ້າໄປເອົາລົດຢູ່ຊາຍແດນອີກ. ບໍ່. ໄປກະຕອນເຊົ້າໄປ. ປະມານ 4 ໂມງ. ອໍ ໂດຍ ໂດຍ ໄປແຕ່ 4 ໂມງພຸ້ນ. ໂດຍ. ໄປເອົາຢູ່ບ້ານໄດ້ນະ? ໄປຕັດຢູ່ສວນໃກ້ບ້ານເຮົາ. ຢູ່ສວນໃກ້ບ້ານເຈົ້ານີ້? ໂດຍ. ເປັນສວນຂອງຄົນຫວຽດບໍ່? ໂດຍ ສວນຫວຽດ ສວນໃນບ້ານນີ້ ແຕ່ວ່າຫວຽດເຊົ່າ. ອໍ ສວນຄົນໃນບ້ານນີ້ ແຕ່ວ່າຫວຽດເຊົ່າ. ໂດຍ. ເພິ່ນເຊົ່າເປັນປີບໍ່? ແມ່ນ ເປັນປີ. ແບບວ່າຄືເຈົ້າປູກແລ້ວແຫຼະ ເຈົ້າໃຫ້ຫວຽດເຊົ່າບໍ່? ໂດຍ. ໝົດປີລະເອົາຄືນ. ໝົດປີລະເອົາຄືນ. ໂດຍ. ຮອດໄດ້ ຮອດບໍ່ ປີລະ 20 ລ້ານ 10 ລ້ານ ປີລະ 20 30 ລ້ານ? ສົມມຸດວ່າເຂົາເຊົ່ານີ້ 20 30 ລ້ານຢູ່ນັ້ນກະປະມານ 4 ປີ. 4 ປີພຸ້ນ? ໂດຍ. ເຂົາໄດ້ກຳໄລມັນງ່າຍເນາະ. ໂດຍ. ກ້ວຍນີ້ເຮົາກໍປູກໃຫ້ບໍ່? ແມ່ນ ເຮົາປູກເປັນສວນແລ້ວ. ເຮົາປູກເປັນສວນແລ້ວ. ໂດຍ ຈັ່ງຫວຽດເຊົ່າ ມັນເຫັນງາມແລ້ວກະມັນເຊົ່າ. ແລ້ວເຮົາຄືບໍ່ອັນຕັດຂາຍເອງເຮົາຊະ? ກະແບບຜູ້ມີສວນຫັ້ນກະຢ້ານບໍ່ໄຫວ. ແບບບໍ່ມີຄົນເສຍທາງສວນ. ອໍ ແບບຜູ້ໃດສວນຫຼາຍເນາະ. ໂດຍ. ຄັນແບບວ່າມີສວນຫຼາຍກໍປ່ອຍໃຫ້ຫວຽດເຊົ່າໄປນຳເນາະ. ໂດຍ. ຄັນເຮົາມີແຕ່ສວນດຽວກໍເຮົາຕັດຂາຍເອງ. ໂດຍ. ເຈົ້າມີຈັກສວນຊະເຈົ້າ? ສວນບໍ່ຫຼາຍ ສວນໜຶ່ງ. ສວນໜຶ່ງ. ໂດຍ. ສະເພາະແຕ່ຂອງເຈົ້າເອງກັບເມຍນີ້ບໍ່? ໂດຍ. ບໍ່ໄດ້ກ່ຽວກັບນຳພໍ່ນຳແມ່ບໍ່? ໂດຍ. ສ່ວນໜຶ່ງກະຍັງບໍ່ໄດ້ຖາງ ບໍ່ມີຈັກ. ໂອ້ ຕ້ອງໃຊ້ຈັກຕັດຫຍ້າເນາະ. ໂດຍ. ໃຊ້ຈັກຕັດຫຍ້າ ແລ້ວກະມັນມີຕົ້ນໄມ້ໃຫຍ່ນຳບໍ່? ບໍ່ມີ. ບໍ່ມີ ມີແຕ່ໃຊ້ຈັກຕັດຫຍ້າຕັດເອົາເນາະ. ໂດຍ. ມັນເປັນສວນເກົ່າບໍ່? ແມ່ນ. ໄຄຢູ່ທາງນີ້ ແບບວ່າ ອັນເຮົາປູກຫັ້ນປູກນີ້ ເຮົາບໍ່ໄດ້ເຮັດຮົ້ວເຮັດສວນເນາະ. ໂດຍ. ເຮົາບໍ່ໄດ້ເຮັດຮົ້ວເຮັດແຄ ພີ່ນ້ອງເອີຍ. ມີແຕ່ຖາງແລ້ວກໍປູກເລີຍ. ສວນນະເປັນດິນຂອງພໍ່ແມ່ແບ່ງໃຫ້ບໍ່ ເລີຍບໍ່? ດິນຍັງຂອງພໍ່ແມ່. ແບບຊື້ຂາຍເຂົາບໍ່ໃຫ້ ຄັນເຮັດນີ້ເຂົາໃຫ້ ແຕ່ວ່າເພິ່ນແບ່ງໃຫ້ເຮັດ. ໂດຍ. ເປັນຂອງເຈົ້າສອງຄົນກັບເມຍເລີຍ? ໂດຍ. ສ່ວນໜຶ່ງປະມານ 300 ກວ່າ. ປູກສວນໜຶ່ງປະມານ 300 ຕົ້ນ. ໂດຍ. ແບບລູກມັນອອກມາອີ່ຫຍັງ ເຮົາຕ້ອງຕັດຖິ້ມບໍ່? ລູກເປັນລູກກ້ວຍ ຫຼືວ່າເຮົາປ່ອຍໃຫ້ອອກເລີຍ? ລູກທາງກາງແລ້ວກໍຕັດອອກ. ລູກແບບບ່ອນກົກມັນໃຫຍ່ຫັ້ນບໍ່ຕັດ ເອົາໄວ້. ຄັນແບບວ່າມັນຢູ່ຫ່າງກັນ ເຮົາກໍປະເລີຍເນາະ. ໂດຍ. ປູກຈັກປີຈັ່ງໄດ້ໂລະເທື່ອໜຶ່ງ? ປູກປີໜຶ່ງ ແລ້ວກະປະມານ 2 ປີ ແລ້ວກະໄດ້ຂາຍເລີຍ. ແລະເຮົາປູກປະເລີຍບໍ່ບັດນີ້? ເຮົາປະຫັ້ນເລີຍບໍ່ ຫຼືວ່າຈັກປີແລ້ວເຮົາຈັ່ງໄດ້ປູກໃໝ່? ແບບເຮົາເຮັດໄຮ່ນີ້ ຖາງໄຮ່ ແລ້ວກະປູກກ້ວຍ. ໝົດຮູດເຂົ້ານີ້ກະໄປເສຍ ໄປຖາງຫຍ້າ. ແຕ່ວ່າເຮົາປູກເທື່ອດຽວນີ້ກະແລ້ວເລີຍເນາະ. ໂດຍ. ກ້ວຍ ປູກເທື່ອດຽວແລ້ວເລີຍ ຄັນມັນບໍ່ງາມກໍບໍ່ງາມເລີຍ ຄັນມັນງາມກໍງາມເລີຍ. ຄັນສົມມຸດວ່າມັນບໍ່ງາມນະ ເຮົາ ອັນ ກົ້ນປູກໃໝ່ ເຮັດປູກໃໝ່ກໍໄດ້ບໍ່? ມັນກໍຄືເກົ່າຕິ? ບໍ່ໄດ້. ແຕ່ວ່າແຖວນີ້ງາມຢູ່ດອກກ້ວຍເນາະ. ໂດຍ. ມີແຕ່ຕົ້ນງາມໆ ພີ່ນ້ອງ ມັນເປັນດິນພູ. ງາມຢູ່. ໄປຍັງບໍ່ໄດ້ກິນເຂົ້າເຊົ້າບໍ່ເຈົ້າກັນ? ຍັງ. ເພິ່ນບໍ່ໄດ້ລ້ຽງບໍ່? ຊາວຫວຽດເຂົາບໍ່ໄດ້ລ້ຽງບໍ່? ບໍ່. ມີແຕ່ເມືອແລ້ວກະເຂົາໃຫ້ເງິນແລ້ວກະເມືອ. ໄດ້ຈັກແສນມື້ນີ້? ແກ່ກ້ວຍນະ. ໂດຍ. ເຂົາຈ້າງທ່ຽວ ທ່ຽວ 60 ພັນ. ທ່ຽວ 60. ໂດຍ. ເຈົ້າໄດ້ຈັກທ່ຽວມື້ນີ້? ທ່ຽວໜຶ່ງ. ໄດ້ແຕ່ 60 ພັນນະ? ໂດຍ. ວ່າດອກ ໄປແບບບໍ່ມີວຽກເຮັດ. ບໍ່ ຢ່າງທີ່ໄດ້ກໍໄດ້ຈັກແສນກໍຍັງໄຄເນາະ. ໂດຍ. ແບບຄັນຍາມເຂົາຫວຽດກິນກ້ວຍກູດຫັ້ນ ກິນກູດໄດ້ຢູ່. ໄປກໍແຕ່ 4 ໂມງ ຕື່ນ. ຄັນແບບວ່າຍາມມີໄອ້ກ້ວຍຫຼາຍນີ້ ໄດ້ມື້ລະຈັກຖ້ຽວ? ປະມານສາມຖ້ຽວແລ້ວກໍຄ່ຳເລີຍ. ສາມຖ້ຽວຄ່ຳ. ສາມຖ້ຽວກໍຄ່ຳເນາະ. ໂດຍ. ເພາະວ່າເພື່ອເຮົາຂ້າມໄປຝັ່ງນັ້ນອີກເນາະ. ໂດຍ. ເຮົາແບບຂ້າມທາງລານໄປເລີຍບໍ່? ໂດຍ. ເຂົ້າໃນຫວຽດເລີຍ. ຂ້າມລານໄປ ເຮົາບໍ່ໄດ້ຂ້າມທາງເຮືອທາງຫຍັງບໍ່? ບໍ່. ມັນມີທາງລັດ. ເຮົາຂ້າມໄປທາງລັດບໍ່? ໂດຍ. ແບບເຮົາບໍ່ໄດ້ເສຍອີ່ຫຍັງບໍ່? ເຮົາບໍ່ໄດ້ເສຍ. ເສຍແຕ່ຄ່າທາງ. ອໍ ຕ້ອງເສຍຄ່າທາງນຳອີກ. ໂດຍ. ເສຍຄ່າທາງກະຫວຽດ ແຕ່ວ່າເສຍໃຫ້? ບໍ່ ຄົນລາວເຮົານີ້. ຄົນລາວ. ໂດຍ ກະຫວຽດເສຍ ແບບເກັບທາງ. ແຕ່ວ່າຊຸເຈົ້າບໍ່ໄດ້ເສຍເອງ ແຕ່ວ່າ ບໍ່. ເພິ່ນເສຍໃຫ້ເນາະ. ໂດຍ. ກະດຽວວ່າຊຸເຈົ້າໄປສົ່ງໃຫ້ ຊຸເຈົ້າຍັງເປັນຜູ້ເສຍຢູ່. ບໍ່ ບໍ່ແມ່ນເນາະ. ໂດຍ ຫວຽດເສຍ. ຫວຽດເປັນຜູ້ເສຍ. ເສຍກໍບໍ່ຫຼາຍ ເສຍປະມານ 20 ພັນ ແລ້ວກໍໄປເລີຍ. ທາງບ່າວຊຽງເພິ່ນໄດ້ໂທຫາຢູ່ບໍ່? ກະ ບໍ່ເຫັນໂທ ໂທກໍບໍ່ມີໂທລະສັບ. ໂອ້ ແມ່ນແລ້ວເນາະ ເຈົ້າບໍ່ໄດ້ມີໂທລະສັບເນາະ. ໂດຍ. ທາງນ້ອງອາເຈືອງເພິ່ນບໍ່ມີໂທລະສັບພີ່ນ້ອງ ແນວນີ້ແຫຼະຕິດຕໍ່ກັນຍາກພີ່ນ້ອງ ແບບວ່າຢາກຄຸຍ ເວລາເຮົາເຂົ້າມາ ບາງເທື່ອເຮົາບໍ່ພໍ້ກັບນ້ອງເພິ່ນກະ ໂທລະສັບນ້ອງເພິ່ນກໍບໍ່ມີພີ່ນ້ອງເອີຍ ຕິດຕໍ່ກັນຍາກ ບາງເທື່ອມາເຮົາຢາກເວົ້າຢາກຄຸຍນຳນ້ອງເພິ່ນກໍບໍ່ພໍ້ນ້ອງເພິ່ນພີ່ນ້ອງເອີຍ. ຄັນມີໂທລະສັບຍັງວ່າ ບອກນ້ອງເພິ່ນວ່າ ຄັນເຮົາມີວຽກມີງານ ເຮົາກໍໂທນັດນ້ອງເພິ່ນ ບໍ່ໃຫ້ພາໄປໃສພີ່ນ້ອງເອີຍ. ແຕ່ນີ້ ບໍ່ຮູ້ວ່າເຮົາຊິເຂົ້າມາຍາມໃດເນາະ ກໍນ້ອງເພິ່ນກໍໄປວຽກໄປງານນຳພີ່ນ້ອງເອີຍ. ເຈົ້າບໍ່ມີໂທລະສັບເນາະ. ໂດຍ. ຕິດຕໍ່ກັນກໍຍາກແຫຼະພີ່ນ້ອງເອີຍ ຂ້ອຍກໍລືມ ຄິດວ່າອັນ ທາງບໍ່ຊຽງເພິ່ນໂທຫາ ໂທຈັ່ງໃດບໍ່ມີເບີ ບໍ່ມີເຟສເນາະ. ເອົາ ໂອເຄ ສາມີແຕ່ວ່າຫາກິນເຂົ້າກິນນ້ຳຊະເດີ ຊະເດີ ຂ້ອຍຊື້ປີ້ງໝູແລ້ວມາຝາກ. ໂດຍ. ຊື້ປີ້ງໝູມາຝາກ ມີແຕ່ວ່າຫາກິນເຂົ້າກິນນ້ຳກ່ອນເນາະ ຍັງບໍ່ໄດ້ກິນເຂົ້າເຊົ້າຢູ່. ໂດຍ. ເມື່ອຍແລ້ວພີ່ນ້ອງເອີຍ ມາແຕ່ ໄປກໍແຕ່ເລິກໆພຸ້ນ ແບກກ້ວຍຂຶ້ນກ້ວຍ ເອົາໃສ່ຂ້າງໜ້າຂ້າງຫຼັງຫັ້ນແຫຼະເນາະ ແກ່ກ້ວຍເນາະ. ຂ້າງຫຼັງແລ້ວກໍຫ້າເຄືອ ຂ້າງຫຼັງຫ້າເຄືອ ຂ້າງໜ້າສາມ. ຄັນລົ້ມແລ້ວກໍປະເລີຍກ້ວຍນະ. ແມ່ນບໍ່? ໂດຍ ເຂົາຂາຍບໍ່ໄດ້. ກ້ວຍນັ້ນ ກ້ວຍເຂົາໄປຫວຽດ. ເຮົາເປັນຄົນຮັບຜິດຊອບບໍ່ບັດນີ້? ບໍ່. ລົ້ມແລ້ວກະຫວຽດ ມັນກະຫາຍແດ່ ກະຫາຍ ຫາຍບໍ່ຫຼາຍ. ມັນກະຫັກເງິນເຮົາອີກຕິ? ບໍ່. ບໍ່ໄດ້ຫັກບໍ່? ໂດຍ. ກະດຽວວ່າເຮັດລົ້ມແລ້ວຫັກເງິນເຮົາອີກ. ບໍ່. ຄັນເຮົາແບບເຮັດລົ້ມແລ້ວກະມັນຕັດໃໝ່ອີກ. ມັນກະຫາຍແບບວ່າ ມັນຫາຍແບບໄປຄ່ອຍໆແດ່ ມັນວ່າແບບນັ້ນ. ຢ່າໃຫ້ເພິ່ນອົມເດີ ເກີບນະ ມັນເປື້ອນ. ໄປຊະ ທາງອ້າຍກໍຊິອອກໄປວຽກໄປງານຕໍ່ກ່ອນ. ໂດຍ. ດຽວຊ່ວງແລງໆຊິແວະເຂົ້າມາຫາໃໝ່ເນາະ. ໂດຍ. ໂດຍ ສະບາຍດີເດີ. ສະບາຍດີ. ນະ ມາ ຂໍໄມແດ່. ໄປຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ.